ສະບາຍດີ ສະບາຍດີ ແລະ ສະຫວັດດີຍາມເຊົ້າໆ ພໍ່ແມ່ພີ່ນ້ອງ ທັກທາຍສະບາຍດີ ພົບພໍ້ກັບຊ່ອງບ່າວຈຳມ່ຳອີກແລ້ວ. ພໍໄດ້ໂທສັ່ງນ້ຳໃຫ້ແມ່ເຖົ້າແຕ່ເຊົ້າ ຕອນແລງເພິ່ນມາສົ່ງ. ເບິ່ງນ້ຳເພິ່ນຄືຊິໝົດແລ້ວ ເພາະບໍ່ໄດ້ມາມື້ວານນີ້ຄ່ຳ ເລີກວຽກເພື່ອມາຮອດເຮືອນກໍຄ່ຳ. ຕື່ນແລ້ວບໍ່ແມ່ເຖົ້າ? ແມ່ເຖົ້າ ຕູນ ແມ່ເຖົ້າຂວດຖ່ານບໍ່? ຮະ? ຄືແມ່ເຖົ້າຂວດຖ່ານບໍ່? ສະບາຍດີນ້ອງຕູນ ອອກໄປດິນໃໝ່ຢູ່ບໍ່? ບໍ່ໄດ້ອອກໄປບໍ່ມື້ນີ້? ເບິ່ງແມ່ເຖົ້າໄປທາງໃດ? ນ້ຳໝົດແລ້ວບໍ່ນ້ຳນະ? ນ້ຳໃຊ້ນີ້ ລອງເບິ່ງດູ ພີ້ໆ ຖັງໃຫຍ່ພີ້. ພວກອ້າຍໂທສັ່ງນ້ຳໃຫ້ ປ້າເພິ່ນໂທ ປ້າວັນເພິ່ນຊື້ນ້ຳໃຫ້. ໝົດແລ້ວ ຫັ້ນເດ້ ເບິດແລ້ວ ພໍດີ. ແມ່ເຖົ້າຢູ່ພຸ້ນແຫຼະ. ແມ່ເຖົ້າຂວດຖ່ານບໍ່ແອນນາ? ເອີ້ນລາວດູຫາ. ປ້າເພິ່ນສັ່ງໃຫ້ແລ້ວ ຕອນແລງເພິ່ນມາສົ່ງ. ສະບາຍດີນ້ອງແອນນາ. ມື້ວານນີ້ອ້າຍເລີກວຽກຄ່ຳ ວ່າຊິສັ່ງ ໂທສັ່ງແຕ່ວານນີ້ ເພິ່ນບໍ່ຮັບ. ເພິ່ນຮັບຕອນແລງເພິ່ນມາສົ່ງ ນ້ຳອົດເອົາ. ຂວດຖ່ານແລ້ວລະບໍ່? ຍັງ. ກິນເຂົ້າກັບຫຍັງ? ຍັງທັນກິນ. ຍັງທັນກິນ. ໂອ້ ແມ່ເຖົ້າ. ສະບາຍດີແມ່ເຖົ້າ. ສະບາຍດີ. ຄືໜ້າແຫຼໜ້າດຳບັດນີ້ ຖ່ານ. ໂອ້ຍ ຂ້ອຍຖ່ານແຕ່ດຶກ ແຕ່ເດິກພຸ້ນ. ໂອ້ຍ ຂວດເຮີ ອີນາງຈ່ອຍ ຂວດຈູບ. ຂວດຢູ່ຫັ້ນບໍ່? ຂວດຫັ້ນ ກະຫຶນແລ້ວ ມັນໄປແລ້ວບັດ. ໄປໃໝ່ແລ້ວ. ສັ່ງນ້ຳໃຫ້ແລ້ວ ປ້າເພິ່ນສັ່ງນ້ຳໃຫ້ແລ້ວ ໂທສັ່ງແຕ່ເຊົ້າ ປ້າວັນມາຊື້ນ້ຳໃຫ້. ຕອນແລງພຸ້ນແຫຼະ ເພື່ອເຮົາເລີກວຽກ. ແມ່ນ ເພາະວ່າຕອນເຊົ້າພັດເຈົ້າພັດໄປພຸ້ນໄປພີ້. ໄປແລ້ວ ຂ້ອຍກໍໄປ ແນ່ ໄມ່ໄປເດ້. ໄປຮອດໃສແລ້ວເຮືອນ ໃກ້ຊິແລ້ວແລ້ວ ໃສ່ໜ້າຕ່າງແລ້ວເນາະ. ໃກ້ແລ້ວ. ໃສ່ແລ້ວບໍ່ປະຕູປົງອຽມນະ? ປະຕູແລ້ວແຕ່ວານນີ້. ເທກັນປືນກໍແລ້ວແລ້ວ. ອ້ອມຮົ້ວແລ້ວຮຽບຮ້ອຍ. ອ້ອມຮົ້ວກໍແລ້ວແລ້ວ. ແນ່ ໃກ້ຊິໄດ້ຢູ່ແລ້ວ. ຈັກມື້ໃດດອກ ໄປກ່ອນ. ວານນີ້ໄມ່ໄປ. ໜາວແຮງແມ່ນບໍ່? ໜາວລະ. ໄດ້ຫຍັງປັ້ນເຊົ້າເຈົ້າ ເຮັດສູ່ລູກສູ່ຫຼານກິນ? ມີເດ້ ບໍ່ມີແລ້ວ. ບໍ່ມີ. ມີປານນີ້ນະ ຕື່ນມາກະໃຊ້ໆ ຈະດຶກ. ຈະໄປເຮືອນໃໝ່ ພຸ້ນແຫຼະ ມື້ແລງ. ຈັກກໍມື້ແລງພຸ້ນລະ. ມື້ແລງ ເພາະເຮົາໂທແລ້ວ ເພິ່ນວ່າມື້ແລງ. ຂ້ອຍຊິມາແຕ່ເວັນດອກ ມື້ແລງ. ໄປເທຄານແລ້ວກໍມາ. ໄດ້ຈັກສອບແມ່ເຖົ້າ ຂອງເຈົ້ານະ? ໂອ້ ໄດ້ຫົກສອບ. ໄດ້ຫົກສອບ ໝົດເຕົາຫັ້ນໃດ໋. ລວກ ເຕົາແລ້ວຂ້ອຍມ້າງເອົາໝົດແລ້ວ. ໝົດເຕົານະ ຫົກສອບ. ທີ່ກອງໄມ້ຫາຍັງຢູ່ຫັ້ນ. ໄດ້ບໍ່ສອງສອບ. ໂດຍ. ຍັງແຕ່ນີ້ເຮັດຄືນມັນ ມ້າງທີ່ກອງໄມ້. ໂດຍ. ນັ້ນແຫຼະ ຕຸ່ນບໍ່ໄປໃສກໍໄປນັ່ງຕົກປາລອງເບິ່ງ. ໂອ້ຍ ໄສ້ເດືອນມີຢູ່ບໍ່? ໄດ້ເບັດນະ ລອງໄປເບິ່ງ ເພາະວ່າບ່າວຕຶງລາວກໍຕຶກໄດ້ເດ້ວານນີ້ ສີ່ຫ້າໂຕ ຫົກໂຕ ໂຕບັກໃຫຍ່ໜຶ່ງ ເອົາເບັດຊິດທຳມະດາ ປານິນ ນັ່ງໃນຕູບນັ້ນ. ແມ່ໄປນຳແມ່ ໄປແລ້ວ ນັ່ງຢູ່ຫັ້ນ ເຂົາ ໂຕຕູບມັນ ຄິດເບັດນັ້ນ ນັ້ນແຫຼະ ຫາກິນນະ. ຫາກິນແລ້ວ ມີກິນເທື່ອໃດ ມີຫາກິນ ຢູ່ໃນໜອງ ຫາຢູ່ໃນໜອງ ພໍໄດ້ປີ້ງໄດ້ແກງແລ້ວ ມັນໜາວ ແກງສົດນ້ຳແມ່ເຖົ້າ. ແມ່ນ ຄືນນີ້ກິນໄຂ່ໜ້ອຍໜຶ່ງ ກິນໄຂ່ ກິນໄຂ່ໜ້ອຍໜຶ່ງ. ໂດຍ ຄັກເດ້. ໂອ້ ເອົາ ຕອນແລງເພິ່ນກໍມາສົ່ງ ບອກເພິ່ນແລ້ວ ເຮົາວ່າແມ່ເຖົ້ານ້ຳເບິດແລ້ວແຫຼະວະ. ບໍ່ມີນ້ຳໝາເຂົ້າແລ້ວວະ. ຍັງລະ ບຸ້ຍ ຢູ່ ໄດ້ບັກບວບນ້ອຍ ແກງບວບນ້ອຍ ສົດນ້ຳແມ່ເຖົ້າ. ໂອ້ຍ ກໍໄດ້ ມາໂບກເອົາ ນີ້ ກໍນີ້ຢູ່ ຂ້ອຍຊິແກງ ແກງລະລາຫັ້ນນະ ແກງລະລາ ແລະ ແກງສົດນ້ຳ ແກງສົດນ້ຳມັນນະຢາ. ໂດຍ ດຽວກໍສອບຖ່ານ ດຽວເຮົາປາດ ເຮົາທ່ອນໆໄວ້ຢູ່. ຍັງ ນ້ອຍໆ ນີ້ໂດດໄດ້ໂດດ 20 ສອບ. ອໍ 20 ສອບ 20 ສອບກໍພໍເຕົານີ້ ເຕົາໜ້າພັດບໍ່ມີ ມັນບໍ່ຫາຍາກໃດ໋. ແມ່ນ ເຕົາໜ້າມີ. ເພື່ອເຮົາເຮັດນັ້ນເຮັດນີ້ ເຮົາເກັບທ່ອນໄວ້ໃຫ້ ມາໄວ້. ຍັງວ່າພາວມາຫາເຈົ້າແຕ່ເຊົ້າຫວາ ໂອ້ຍ ນ້ຳໃຊ້ເບິດແລ້ວ. ໂອ້ຍ ນ້ຳມັນ ຈັກໜ້ອຍເພິ່ນກໍມາຮັບແລ້ວນີ້ 7 ໂມງເຄິ່ງ. ໂອ້ຍ ຫາຍໄປຕຶງດິ ສຸຂະພາບນີ້ແຂງແຮງ ແຂງແຮງ ໂອ້ຍ ໄປມາ ທີ່ປູນທີ່ຢູ່ເພີ. ປະສົມປູນຫັ້ນໄດ້ຢູ່ ຫຼ້າອ້ວນວ່າຢາກໄປນຳຢູ່ ສາວຫຼ້າອ້ວນເນາະ ສາມຫຼັງ ຫຼັງບັກໃຫຍ່ ລ້າງຕີນຂຶ້ນຢູ່ຄົນສີ່ຄົນ ແບ່ງໜ້າທີ່ກັນ ບໍ່ໄດ້ແມ່ນວ່າຊິເມື່ອຍໄດ໋ແມ່ເຖົ້າ ເພາະວ່າຕ່າງຄົນຕ່າງພໍເຮັດໄດ້ຫັ້ນນະ. ເປັນແນວ ມັນກໍເຫຼືອແຕ່ກຳມະກອນກໍປະສົມເອງເຮັດເອງ. ຄັນແຂງແຮງອະຈຶ່ງໄປ. ແຂງແຮງຄື ໂອ້ຍ ໄປຫາເງິນນຳ. ຂີ່ຊາເລ້ງ ຊາເລ້ງຫົວໜ້າເພິ່ນມາຮັບ. ເພິ່ນວ່າວ່າງບໍ່ບ່າວໝ່ຳ? ວ່າງຢູ່ຊ່ວງນີ້ຫວາ ບໍ່ໄດ້ປ່ອຍ ບໍ່ໄດ້ໄປຊ່ອຍແລ້ວ ເພາະວ່າເຮືອນແມ່ເຖົ້າກໍຊິແລ້ວແລ້ວເດ້ ໃຫ້ຊ່າງເພິ່ນເຮັດໄປຫັ້ນນະ ໃກ້ແລ້ວເນາະແມ່ເຖົ້າເນາະ. ທີ່ເປີດ ຄັນເປີດເປັນເຮືອນຕາຫາໄດ້ໄປເຈາະ ສາ ຕາເປັນ ດີແລ້ວຊ່ອຍກັນ. ອັນນີ້ຊ່ອຍສອງມື. ໂດຍ. ເຂົ້າໃຈໄວ້ແລ້ວ ຂ້ອຍມາແຕ່ວ່າ ມັນອ່ອນແມ່ເຖົ້າ. ຂ້ອຍ ຄືນນີ້ຂ້ອຍໄມ່ອຸ່ນ ເອົາແຕ່ມື້ນີ້ກ່ອນຍັງອຸ່ນ ຂ້ອຍຢ້ານມັນໜີ. ພໍດີເຈົ້າມາເວັນໜ້ອຍໜຶ່ງ ເຮົາກໍຊິໂທ ເພື່ອເຮົາເລີກວຽກເລີກງານ ເຈົ້າກໍມາໂຕ່ງນ້ຳໂຕ່ງຫຍັງຖ້າ. ເຮົາບອກນ້າບ່າວແລ້ວວ່າ ເອົານ້ຳແດ່ເດີ ເທິງເຮົາ ເທິງແມ່ເຖົ້າ. 3 ໂມງ 4 ໂມງກໍມາດອກ. ໂດຍ. ໂອ້ຍ ພອນລະບໍ່ຊັ້ນ ຕັ້ງລະບໍ່ຊັ້ນເຮີ້ຍ ວ່າເອົາຕັ້ງລະບໍ່ ບ້ານທາດຫັ້ນ. ຈັກເດ້ ເຮົາບໍ່ໄດ້ໄປໃກ້ເລີຍ. ຕັ້ງລະບໍ່ ເວົ້າພອນມື້ນີ້. ໝາກບວບໃນສວນເຈົ້າບໍ່ແມ່ເຖົ້າ? ຈາກອີໜ້າຄືຂີ້ນີ້ ມັນປົງດາມມັນກົກຂີ້ເຫຼັກ. ໂດຍ. ເອົາທີ່ກະບໍ່ໄດ້ມາ ທີ່ມາເຈັດ ຈັກແມ່ເຖົ້າຫາຊິພອນໄປພອນໄດ້ປີນີ້. ໃຜ ຫຼານເຈົ້າບໍ່? ຫຼານ. ຫາກຊິໄປຖອນ. ນ້ອງແອນນາເປັນຄົນຟືນມາ ກໍເອົາຟືນໃຫຍ່ມາໄວ້ດັງນຳຢູ່ນີ້ ເຫັນແລ້ວ ນ້ອງແອນນາ. ຖ້າວ່າເຖົ້າແກ່ມາຈອດໄວ້ນີ້ນະ ຈັກສີ່ຫ້າດົ້ນ ພໍໄດ້ດັງທາງຂ້າງຕູບເຮືອນເຈົ້ານີ້ແຫຼະ ພໍໄດ້ ມັນໜາວ ຕື່ນເຊົ້າມາກະຢືນຜິງເນາະ ພໍດີແກງແມ່ເຖົ້າ. ພໍດີແລ້ວ ແກງສົດນ້ຳ. ຊິໄດ້ປາໄປຊື້ເດ້. ຕຸນບໍ່ໄປໃສກໍໄປນັ່ງສິດນຳນ້າບ່າວເຮົາຫັ້ນແຫຼະ ນ້າບ່າວເຮົາກໍມາສິດແຕ່ລະມື້. ບໍ່ຕຶງນະ. ກິນເຖາະ ງ່າຍເດ້ ມັນຢູ່ໄດ້ຫຼາຍ. ໂດຍ ມີຂີ້ພະຍາດຄືກັນເດ້. ຂີ້ພະຍາດບໍ່? ແມ່ນແຫຼະ. ຂີ້ພະຍາດ ເຮັດວຽກໜັກບໍ່ໄດ້ ຕັ້ງຊົງຄວາມດັນ ຫຼາຍໂລກຄືກັນ. ເມື່ອຍໆ ເມື່ອຍໄດ້ໜຶ່ງ ເມື່ອຍ ວ່າ ໂອ້ຍ ຊ່ອຍແດ່ເດີວ່າ ຊ່ອຍພາກ່ຽວເຂົ້າກ່ຽວນ້ຳແດ່ ນ້າບ່າວເມື່ອຍແຮງວ່າ. ກໍເຮັດແປະໆບາງໆເອົາແຫຼະ. ໄມ້ ເພາະມັນຊິແຂງແຮງຢູ່ດີ ມັນຢູ່ດີມັນ. ບໍ່ ທ່ຽວແຕ່ໄປໂຮງໝໍ ເປັນກະເພາະນຳໄດ້ແມ່ເຖົ້າ. ເປືອກຢາກແກ່ຕອນນີ້ເນາະ ພານ້ອງ ຄັນຢາກໄປຕຶກປາກໍໄປເດີຕຸນເດີ ນີ້ມັນແດດນະນີ້ ບໍ່ໄດ້ໜາວປານໃດ. ແດດອອກແຕ່ເຊົ້າແລ້ວ. ວານນີ້ກໍລົມດີ ລົມ ສ່ວນຫຼາຍລົມຍາມ 3 ໂມງ 4 ໂມງເລີ່ມລົມແລ້ວ. ເຮົາກໍຊິໄດ້ໄປວຽກແລ້ວ ໃຫ້ແມ່ເຖົ້າອວຍພອນໃຫ້ສາວວັນແດ່ ທີ່ເພິ່ນແບ່ງປັນຊື້ນ້ຳໃຊ້ໃຫ້ແມ່ເຖົ້າ. ໂດຍ ກໍອວຍພອນເນາະ ຄືສາວວັນ ຈັນເພັນຊື້ນ້ຳໃຫ້ແມ່ຕູ້ເນາະ ນ້ຳແມ່ຕູ້ກໍເມັດຫຼາຍມື້ລະ ກໍໃຫ້ຢູ່ດີມີແຮງເດີ ສາວວັນເດີ ເຈັບຢ່າໄດ້ໄຂ້ຢ່າມີເດີ ຫາເຈົ້າຫາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ໂດຍ ລ່ຳໃຫ້ລວຍໝັ້ນຍືນຕໍ່ໄປເດີ ສາວວັນເດີ. ໂດຍ ສາທຸ. ຊ່າງຈະໝັ້ນຄືກັນ ສະພານບຸນໃຫ້ຢູ່ດີມີແຮງເດີ. ໂດຍ ຫາກໍໃຫ້ລ່ຳໃຫ້ລວຍໃຫ້ໄດ້ຕໍ່ໄປເດີ. ສາທຸ ເບິ່ງແຍງຄືເກົ່າແມ່ເຖົ້າ. ແມ່ເຖົ້າ ໂດຍ ຄືເກົ່າຫັ້ນລະ. ໂດຍ ເບິ່ງແຍງແມ່ເຖົ້າຄືເກົ່າ ຢູ່ເຮືອນໃໝ່ກໍໄປແວ່ໄປຈອບ ໄປຢ້ຽມໄປຢາມ ໄດ້ຂອງຢູ່ຂອງກິນກໍແບ່ງປັນຄືເກົ່ານະ ຈົນເຖົ້າໝົດອາຍຸໄຂພຸ້ນນະແມ່ເຖົ້າ. ໂດຍ ສ່ຳເຮົາຊ່ອຍໄດ້ຫັ້ນນະ. ໂດຍ ຢູ່ໄກຢູ່ໃກ້ກໍໄປຫາຄືເກົ່າ. ໂດຍ ໄດ້ມາທຳນາຫາກິນລະ ນັບມື້ພັດອາຍຸໜ້ອຍຖອຍລົງ ໂດຍ ແຮງໝົດແຮງຈັກຊິຢູ່ແຮງ ແມ່ນລະ ນັບມື້ແຮງຕົກແລ້ວ ເຮົາເຮັດວຽກໜັກຫຼາຍແມ່ເຖົ້າ ນັ້ນແຫຼະ ວ່າແມ່ເຖົ້າ ໂອ້ຍ ເຈັບແມ່ ໃຫ້ຢູ່ດີມີແຮງ ເຈັບຫຍັງກໍແມ່ເຖົ້າ? ເຈັບເຄິ່ງກະໂຕ ເຈັບ ເຈັບແຮງ ໝໍ ເບິ່ງກະໂຕ ໃຜມາຮັບມື້ນີ້ນະ? ນີ້ແຫຼະ ໄກ່ເອົາຊຸກ ຍ່າງເອົາ ຍ່າງໄປລະອີແລ ອີແລ ນ້ອງຕຸນຜູ້ດຽວນະຂີ່ບໍ່ໄດ້ບໍ່? ນ້ອງຕຸນ ກະໂຕເພື່ອນກໍມີໂລດລະ ເປັນກ້າມເນື້ອອ່ອນແຮງ ຕ້ອງໄດ້ຍ່າງຕອນເຊົ້າ ຍ່າງໃນແຖວຕູບນະ ຍ່າງໄປຮອດເຮືອນອ້າຍ ແລ້ວຍ່າງມາ ໃຫ້ກ້າມເອັນໃຫ້ມັນຟື້ນຟູນະແມ່ເຖົ້າ ຄັນເຮົານອນຫຼາຍແຮງເມື່ອຍເດ້ ອອກກຳລັງກາຍ ແມ່ນ ອອກກຳລັງກາຍໃຫ້ຍືດເສັ້ນຍືດສາຍ ຄັນເຮົານອນດຸໆນີ້ແຮງລ່ອຍເດ້ ມັນຕ້ອງໄດ້ຍ່າງ ໄດ້ອອກກຳລັງກາຍ ເຫັນບໍ່ ເຈົ້າຍັງແຂງແຮງຢູ່ ເຮັດຫັ້ນເຮັດນີ້ ບໍ່ໄດ້ຢູ່ລ້າ ໆ ຢູ່ບໍ່ໄດ້ ໄປພຸ້ນກະນັ່ງຢູ່ຊື່ໆ ຢາກນອນ ແມ່ນແຫຼະ ໄປຫາແຕ່ຟືນ ໄປຫາຟືນກໍຄືວ່າ ນັ້ນແຫຼະ ມີແຮງແລ້ວໄດ້ ໄດ້ໄປ ໂດຍ ເຮົາເຮັດນັ້ນເຮັດນີ້ ມັນອອກກຳລັງກາຍໄປໃນໂຕ ເຮົາກະບໍ່ເຈັບບໍ່ໄຂ້ງ່າຍ ມັນກະມີພູມຕ້ານທານ ຄອຍຍ່າງແຕ່ລະຕອນເຊົ້ານະ ນນະ ຍາມມື້ເຊົ້າ ນອນເຮືອນແຄມນອກຫັ້ນ ນອນໄປນອນມາພັດ ດຽວຫາເຊມກ່ອນ ໄປຫາສັບຫຍ້າອັນປົງມານັ້ນຫັ້ນເດ້. ໂດຍ ຫາເຊມມາສັບຫຍ້າກ່ອນ. ເຮັດກອກໆແກກໆໄປ ແມ່ເຖົ້າ ເຫັນບໍ່ ເຈົ້າຢູ່ດີມີແຮງ ຍັງວ່າສາທຸ. ຂ້ອຍຄົນສ່ຳເຈົ້ານີ້ເຮັດບໍ່ໄດ້ແລ້ວ 50-60 ກໍຍັງໄປບໍ່ໄດ້ ເຫັນບໍ່ ນ້າບ່າວເຮົາກໍຄືກັນ. ອັນນີ້ເຈົ້າຍັງຄືວ່າເປັນລາບອັນປະເສີດໄດ້ ສຸຂະພາບອັນແຂງແຮງນີ້. ແມ່ນ. ອາຍຸ 80 ກວ່າແລ້ວ. 80 ກວ່າແລ້ວ. ສຳຄັນຄືອັນສຸຂະພາບນະແມ່ເຖົ້າເອີຍ. ແມ່ນ. ໂດຍເນາະ ມາຮອດນີ້ບ່າວຈຳໝ່ຳຂໍຂອບບຸນຂອບຄຸນປ້າວັນທີ່ຊື້ນ້ຳໃຫ້ແມ່ເຖົ້າໃຊ້ ບ່າວຈຳໝ່ຳໃຊ້. ຂໍໃຫ້ປ້າວັນຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ບໍ່ໃຫ້ມີ ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດອັນໃດກໍປະສົບຜົນສຳເລັດໃນໜ້າທີ່ການງານ ໄປໃສມາໃສກໍຂໍໃຫ້ແຄ້ວຄາດປອດໄພ. ໂດຍ ມາຮອດນີ້ຝາກພໍ່ໆແມ່ໆເປັນກຳລັງໃຈຄອບຄົວແມ່ເຖົ້າ ຄອບຄົວບ່າວຈຳໝ່ຳ ກົດຕິດຕາມ ກົດໄລ້ ກົດແຊ ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳໝ່ຳ. ບ່າວຈຳໝ່ຳກັບແມ່ເຖົ້າກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ ເພາະແມ່ເຖົ້າກໍຊິໄດ້ອອກບ້ານໃໝ່ ຕຽມຕົວຖ້ານ້ອງພູວົງ. ໂດຍ. ຍ່າງໄປໜ້ອຍໆໜຶ່ງເນາະ. ໂດຍ. ເພື່ອນ້ອງພູວົງມາຮັບເອົາ. ສະບາຍດີເດີແມ່ເຖົ້າ. ສະບາຍດີ. ບາຍບາຍແມ່ເຖົ້າ ຍິ້ມງາມໆ ຢູ່ດີມີແຮງ. ເອົາ. ໂດຍ. ເອົາ ຢູ່ດີມີແຮງຄືເກົ່າ. ໂດຍ. ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ເຮັດວຽກກໍຍັງເປັນຫ່ວງແມ່ເຖົ້າຄືເກົ່າ. ພໍດີເພາະວ່າມາຄ່ຳມາມືດແດ່ ກໍເລີຍບໍ່ຢາກມາລົບກວນແມ່ເຖົ້າ. ໝົດໄດ້ສອງມື້ ສອງມື້ ໝົດມື້ວານນີ້. ໂດຍ ມາອວຍໄຊໃຫ້ພອນ ໃກ້ຊິຮອດວັນຊາດຂອງປະເທດລາວເນາະ ໃຫ້ພໍ່ແມ່ FC ຝັ່ງລາວ FC ຝັ່ງໄທ ຫຼືຕ່າງປະເທດ ໃຫ້ມີສຸຂະພາບຮ່າງກາຍແຂງແຮງເດີ. ໂດຍ ບ່າວຈຳໝ່ຳກໍຊິໄດ້ຂໍໂຕ ຕຽມໂຕໄປທຳງານກ່ອນ. ເຈີກັນຄລິບໜ້າເດີ. ສະບາຍດີ ສະບາຍດີ.